າງນ້ອງນັນນາ ສະບາຍດີເດີ. ນ້ອງນັນນາ ແມ່ໄປທາງໃດລະ ຄືເຫັນແລ່ນອອກໄປພຸ້ນ? ໄປຖ່າຍ. ໄປຖ່າຍ. ໂດຍ. ຫ້ວຍ ມີຫ້ອງນ້ຳ ຄືບໍ່ເຂົ້າຫ້ອງນ້ຳລະບັດນີ້? ບໍ່ ໄປຖ່າຍຍ່ຽວ. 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 ໂດຍ. ຖ່າຍພ້ອມຍ່ຽວອອກນຳ. ແບບໃດ? ບໍ່ເຂົ້າໃຈ. ຍ່ຽວ. ໂອ້ ໄປຖ່າຍຍ່ຽວ. ໂອ້ຍ ຂໍໂທດຂໍອະໄພນຳພີ່ນ້ອງເອີຍ ຕະຫຼົກແລ້ວລາວ ໄປຖ່າຍຍ່ຽວ ແບບຊີ້ກໍມີ. ໂອ້ ປວດຍ່ຽວ ໄປຍ່ຽວວ່າຊັ້ນຊະເນາະ. ໂດຍ. ໄປຖ່າຍ ແບບຊີ້ກໍມີ. ໂອ້ຍເນາະ ພີ່ນ້ອງ ໂອ້ ພຸ້ນມາລະ ສະໂລງເສັງເລງ ພີ່ນ້ອງເອີຍ. ເອົ້າ ສະບາຍດີ ເປັນຈັ່ງໃດ ຢູ່ດີມີແຮງບໍ່? ຢູ່ດີມີແຮງ. ໄປຊ່ອຍດອງມາເນາະ ເບິດມື້ເບິດຄືນຈົນໂຊມ. ແມ່ນ. ຈົນຄໍແຫບ. ຫາກະມາເທື່ອລະ ຊ່ອຍດອງ. ໂອ້ ດອງພີ່ນ້ອງນະເນາະ. ສະບາຍດີຊ່າງ ສະບາຍດີເດີ. ມາໄວພໍສົມຄວນເນາະ. ເລັ່ງລົດຈົນລືມໂຄ້ງເລີຍເນາະ. ຫຼຸດສົກພຸ້ນແຫຼະ. ຫຼຸດສົກຫຼຸດອີກ. ຈົນຫຼຸດຮອດສົກພຸ້ນວ່າ ຄັກເລີຍ ເລັ່ງລົດເນາະ. ລົດດີໆ ມັນອອກສົກໃຫ້ປານໃດ. ຊັ້ນແຫຼະ ຍັງວ່າເລັ່ງລົດໄວໂພດ ຈົນກາຍໂຄ້ງພຸ້ນ ຫຼຸດ ຈົນຫຼຸດຮອດສົກພຸ້ນວ່າ. ອັນນີ້ ອັນນ່າ ຊ່າງຄິດວ່າເທົ່າໃດນີ້? ເອົາ ຕັດສິນໃຈເບິ່ງ. 5 ລ້ານແລ້ວຫວາ? ຫຶ? ລຸງວ່າ 5 ລ້ານ. ໂອ້ ພີ່ນ້ອງເອີຍ 5 ລ້ານ ພີ່ນ້ອງເອີຍ. ໂອ້ ແພງໄດ໋ນີ້ພີ່ນ້ອງເນາະ. ແອ້ມອັນນີ້ເນາະ ເຮັດອັນນີ້ນີ້ ໃຫ້ມັນກອບມັນກົບເນາະ. 5 ລ້ານນີ້ມັນ ຂໍນຳ 4 ລ້ານ 5 ເອົາ ໄດ້ຢູ່ບໍ່? ສີ່ຫ້າ 4 ລ້ານ 5. ໂດຍ ບໍ່ໄດ້ດອກ ມົງ 4 ລ້ານນີ້ ຊິໃຫ້ເຮັດໃຫ້ໄດ້ຢູ່ ໄດ້ຢູ່ເນາະ. ເຂົາວ່າມົງ 4 ລ້ານເນາະ. ເຈົ້າຄິດເບິ່ງດູ ເຈົ້າຄິດໄລ່ເບິ່ງ ມັນກໍບໍ່ໄດ້ເຫິງ ໃຊ້ເວລາ 3-4 ມື້ເນາະ ປະມານນັ້ນແຫຼະ. ກໍ 4 ລ້ານເນາະ. ໂອເຄ ໂອເຄບໍ່? ໂອເຄເນາະ. 4 ລ້ານ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍ. ມື້ນີ້ກະມາອັບເດດ ແລະກະມາຕິດຕາມເບິ່ງເນາະ ທັງຄອບຄົວແມ່ຄຳຕາ ພີ່ນ້ອງເອີຍເນາະ ແລະກະທັງນ້ອງແນນນາເພິ່ນ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າທາງແມ່ຕູ້ເພິ່ນໄດ້ຍື່ນມືເຂົ້າມາອຸປະຖຳເນາະ ຕໍ່ເຕີມ ອັນນ່າ ເຮືອນໄຟໃຫ້ເນາະ ຫຼືວ່າທັງເຮືອນຄົວເພິ່ນ ພີ່ນ້ອງເອີຍເນາະ. ເຮົາກະຊິມາສອບຖາມເບິ່ງຊ່າງ ເພາະວ່ານັດຊ່າງເພິ່ນວ່າຊິມາມື້ນີ້ ພີ່ນ້ອງເອີຍ. ຖາມລາຄາ ອັນນ່າ ນີ້ແຫຼະ ພີ່ນ້ອງເອີຍ ລາຄາເຮັດອັນນີ້ກັນວ່າເພິ່ນຢາກໄດ້ເທົ່າໃດ ພີ່ນ້ອງເອີຍເນາະ. ນີ້ເຮົາກໍຊິມາສອບຖາມນ້ອງໆເພິ່ນກ່ອນ. ທາງນ້ອງແນນນາ ສະບາຍດີເດີ ນ້ອງແນນນາ. ແມ່ໄປທາງໃດລະ ຄືເຫັນແລ່ນອອກໄປພຸ້ນ? ໄປຖ່າຍ. ໄປຖ່າຍ. ໂດຍ. ຫ້ວຍ ມີຫ້ອງນ້ຳ ຄືບໍ່ເຂົ້າຫ້ອງນ້ຳລະບັດນີ້? ບໍ່ ໄປຖ່າຍຍ່ຽວ. ຫຶ? ໄປຖ່າຍຍ່ຽວ. ໄປຖ່າຍຍ່ຽວ. ໂດຍ. ຖ່າຍພ້ອມຍ່ຽວອອກນຳ. ແບບໃດ? ບໍ່ເຂົ້າໃຈ. ຍ່ຽວ. ໂອ້ ໄປຖ່າຍຍ່ຽວ. ໂອ້ຍ ຂໍໂທດຂໍອະໄພນຳ ພີ່ນ້ອງເອີຍ ຕະຫຼົກແລ້ວລາວ ໄປຖ່າຍຍ່ຽວ ແບບຊີ້ກໍມີ. ໂອ້ ປວດຍ່ຽວ ໄປຍ່ຽວວ່າຊັ້ນຊະເນາະ. ໂດຍ. ໄປຖ່າຍ ແບບຊີ້ກໍມີ. ໂອ້ຍເນາະ ພີ່ນ້ອງ ເປັນຈັ່ງໃດ ກິນເຂົ້າກິນປາແຫຼະ? ກິນແລ້ວ. ກິນກັບຫຍັງມື້ນີ້? ກິນຢູ່ດອງ. ກິນຢູ່ດອງ. ໂດຍ. ໂອ້ ດອງພີ່ນ້ອງໄດ໋ເນາະ ຫັ້ນເນາະ. ໂດຍ. ໂອ້ ພຸ້ນມາແລ້ວ ສະໂລງເສັງເລງ ພີ່ນ້ອງເອີຍ. ເອົ້າ ສະບາຍດີ ເປັນຈັ່ງໃດ ຢູ່ດີມີແຮງບໍ່? ຢູ່ດີມີແຮງ. ໄປຊ່ອຍດອງມາເນາະ ເບິດມື້ເບິດຄືນຈົນໂຊມ. ແມ່ນ. ຈົນຄໍແຫບ. ຫາກະມາເທື່ອລະ ຊ່ອຍດອງ. ໂອ້ ດອງພີ່ນ້ອງນະເນາະ. ໄປຊ່ອຍເພິ່ນ ເພິ່ນວ່າຊິໄປມື້ວານນີ້ ພີ່ນ້ອງເອີຍເນາະ. ເນາະ ມ່ວນບໍ່ໄປດອງ? ມ່ວນຄືດອງຫັ້ນແຫຼະ ນັ້ນຄືບຸນ. ໄປຊ່ອຍວຽກຊ່ອຍງານ ຍໍເຂົ້າຍໍນ້ຳເນາະ. ໂດຍ. ພີ່ນ້ອງເອີຍ ກະຜ່ານພົ້ນໄປດ້ວຍດີແມ່ນບໍ່? ໂດຍ. ອັນນ່າ ເຈົ້າສາວຢູ່ບ້ານໃດ ເຈົ້າສາວນີ້? ບ້ານນີ້ແຫຼະ. ເຈົ້າບ່າວຢູ່ທາງບ້ານອື່ນບໍ່? ບ້ານສະໜູນໄຊ. ໂອ້ ບ້ານສະໜູນໄຊ. ໂດຍ. ໂອ້ ບ້ານລຸງໂຈຍແຫຼະເນາະ. ແມ່ນ. ບ້ານລຸງໂຈຍຕາບອດ ອັນທີ່ວ່າຫຼ້າໄປຊ່ວຍເຂດນັ້ນນະ ພີ່ນ້ອງເນາະ. ແມ່ນ. ເນາະ ໂອ້ ວ່າຊັ້ນວ່າຊະ ມາແຕ່ສົ່ງໄຜແລ້ວກະ ເຫັນບໍ່ ເຫັນລຸງໂຈຍຢູ່ບໍ່? ບໍ່ຈັກ. ບໍ່ຈັກເນາະ. ແມ່ນ. ໂຈຍ. ເຮືອນທາງເຂົ້ານີ້ບໍ່? ແມ່ນ. ອັນນ່າ ບ້ານມີວັດຫັ້ນບໍ່? ບໍ່. ຢູ່ບ້ານທາງເຂົ້າພີ້ນະ. ວິດບ້ານມີວັດ ມີອັນນ່າ ບ້ານວິດບ້ານນ້ອຍອັນນັ້ນ ເຂົາເອີ້ນສະໜູນນ້ອຍຫັ້ນ. ເອີ ແລ້ວກໍບ້ານໂຕນັ້ນໂລດ ທາງເຂົ້າໂລດເນາະ. ແມ່ນ ບ້ານໂຕນັ້ນໂລດ. ວ່າຊັ້ນວ່າຊະ. ໂດຍ. ເນາະ ໂອ້ ເພິ່ນຢູ່ບ້ານນັ້ນເນາະ. ແມ່ນ. ໂອ້ ໂອ້ ເຮົາກະເພິ່ງໄປຊ່ອຍເພິ່ນປີກາຍນີ້ ພີ່ນ້ອງເອີຍເນາະ ກະຄົບຮອບປີໜຶ່ງ ພີ່ນ້ອງເອີຍນີ້ ຫຼັງຈາກຊ່ອຍລຸງໂຈຍມາ ແລ້ວກະຕໍ່ໆມາກະມາທາງອັນເຂດອາເບີຍ ອາເບີຍຕໍ່ແກ້ວ ແກ້ວຕໍ່ນ້ອງອັນນ່າຕຸ້ຍ ນ້ອງຕຸ້ຍ ແລ້ວຕໍ່ຊຸມເຈົ້າ. ໂດຍ. ແລ້ວຕໍ່ນ້ອງລິນດາ ແລ້ວກະໄກ່ທອງ. ໂດຍ. ແລ້ວກະອ້າຍດອນນຳ. ໂດຍ. ແລ້ວກະປີນີ້ພີ່ນ້ອງກໍຊ່ອຍໄປຫຼາຍຄອບຄົວຢູ່ ພີ່ນ້ອງ ກະທາງອັນລຸງອັນສົມເນາະ. ໂອ້ 10 ແລ້ວພີ່ນ້ອງເອີຍ ໄລຍະປີນີ້ພີ່ນ້ອງເອີຍເນາະ ກະຖືວ່າສົ່ງທ້າຍປີ ປີນີ້ກະເນາະ. ໂດຍ. ກະນີ້ແຫຼະ ກະດີມົກດີໃຈນຳຊຸມເຈົ້າເດີ. ສາທຸ. ເລື່ອງຕໍ່ເຕີມເຮືອນຄົວກະເປັນຈັ່ງໃດ ຄືເຮົາເວົ້າກັນບໍ່ ເຮັດນີ້? ແມ່ນ. ເຮືອນຄົວເນາະ. ແມ່ນ. ຄົວກະຄືເຮົາເວົ້າກັນເນາະ ຖ້າວ່າລົດຖົມດິນເພິ່ນຊິມາສົ່ງຢູ່ບໍ່? ນີ້ໆ ຈັ່ງວ່າ ເຫັນລົດເຂົາແກ່ດິນຢູ່ໄດ໋ເນາະ. ເຫັນ. ເອີ ມັນມີທາງເຂົ້າບໍ່ລະ ມັນຊິເຂົ້າໄດ້ບໍ່ລະນີ້? ໄດ້ ກໍເອົາໄດ້ ຊິເປັນອີ່ຫຍັງທາງບັກໃຫຍ່. ດຽວເຮົາ ອັນນ່າ ຊິສອບຖາມອັນທາງອັນຜູ້ໃຫຍ່ເບິ່ງອີກເດີ ທາງແມ່ ອັນນ່າ ວ່າເພິ່ນກໍເວົ້າຄ່າວໆຢູ່ ເພິ່ນກໍວ່າຢາກຖົມທີ່ໃຫ້ເຈົ້າເດີ. ໂດຍ. ອັນນີ້ກໍເປັນຂ່າວດີອີກໄດ໋. ສາທຸ. ທັງລົດໜຶ່ງ ແລະ ຜູ້ທີ່ເຮັດອັນຕໍ່ເຕີມໃຫ້ເຈົ້າ ແລະ ຄືທາງແມ່ຕູ້. ໂດຍ. ເດີ. ໂດຍ. ໂດຍ ດຽວເຮົາຊິໄດ້ສອບຖາມລາຍລະອຽດນຳເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ຄືວ່າ ອັນນ່າ ສັ່ງໄມ້ກ່ອນຕອນນີ້. ໂດຍ. ເນາະ ສັ່ງໄມ້ມາກະຊິໄດ້ອັນນ່າ ໃຫ້ຊ່າງລົງມືເລີຍ. ໂດຍ. ເພາະວ່າເຮົານັດຊ່າງມາມື້ນີ້ເນາະ. ໂດຍ. ອໍ ຊ່າງກໍມາເລີຍ. ເອີ ຊ່າງ. ໂອ້ ມາໄວອີ່ຫຼີ. ໄວອີ່ຫຼີ. ເອີ ພີ່ນ້ອງເອີຍ ສັດຈວດໆເລີຍ. ຊ່າງເຮັດເຮືອນນ້ອງໄກ່ທອງ ພີ່ນ້ອງເອີຍ ກໍເລືອກທາງຊ່າງນີ້ເນາະ ເພາະວ່າຊ່າງຕອນນັ້ນເພິ່ນງານຫຼາຍ ພີ່ນ້ອງເອີຍ. ໂອ້ ເພິ່ນກໍມາແຫຼະ ພີ່ນ້ອງເອີຍ ສັດຈວດໆມາ ພີ່ນ້ອງເອີຍເນາະ. ສະບາຍດີຊ່າງ. ສະບາຍດີເດີ. ມາໄວພໍສົມຄວນເນາະ. ເລັ່ງລົດຈົນລືມໂຄ້ງແລ້ວເນາະ. ຫຼຸດສົກພຸ້ນແຫຼະ. ຫຼຸດ ສົກຫຼຸດອີກ. ເອີ. ຈົນຫຼຸດຮອດສົກພຸ້ນວ່າ ຄັກໄດ໋ ເລັ່ງລົດເນາະ. ລົດດີໆ ມັນອອກຮອດໃນຊັ້ນໄດ໋. ເອີ ຊັ້ນແຫຼະ ຍັງວ່າເລັ່ງລົດໄວໂພດ ຈົນກາຍໂຄ້ງພຸ້ນນະ ຈົນຫຼຸດຮອດສົກພຸ້ນວ່າ. ຄັນແມ່ນວ່າ ອັນນ່າ ຕີນມັນໄປແຕ່ຕີນນີ້ ຊິເປັນຕາຫົວແລ້ວເນາະ. ຕີນໜ້າແລ່ນແຊງຕີນຫຼັງ ຕີນຫຼັງແລ່ນແຊງຕີນໜ້ານີ້ຊິບໍ່ໄຫວແລ້ວເນາະ. ພຸ້ນ ພີ່ນ້ອງມາແລ້ວກໍແນມເບິ່ງໂລດ. ຮູ້ຢູ່ເນາະວ່າເຮົາຊິເຮັດຫຍັງເນາະ. ຮູ້ແລ້ວ. ເອີ ຮູ້ແລ້ວ. ເບິ່ງຮູ້ແລ້ວ. ເອີ. ປະມານນີ້ເນາະ. ເອີ ນີ້ແຫຼະ ອ້ອມຕົວນີ້ແຫຼະ ແລ້ວກໍໃສ່ວົງກົບຕົວນັ້ນເດີ. ໃສ່ວົງກົບປ່ອງໜຶ່ງ. ປ່ອງໜຶ່ງ ແລ້ວກໍປ່ອງທາງນີ້ກໍປ່ອງໜຶ່ງ ແລ້ວກໍປະຕູເຂົ້າທາງນັ້ນ. ສາມປ່ອງ. ໂອເຄເນາະ. ບໍ່ໄດ້ເທຫຼືໃດ? ບໍ່ ຮະ? ເທພື້ນບໍ່ລະ? ຫຼືວ່າຈັ່ງໃດ? ໂອ້ ດຽວກ່ອນ ອັນນີ້ ຄືຊິເບິ່ງງົບກ່ອນ ຖ້າງົບເຮົາບໍ່ມີ ເຮົາກໍບໍ່ໄດ້ເທດອກພື້ນເນາະ ເຮົາຈະເອົາດິນຊາຍນີ້ເຂົ້າໄປກ່ອນເນາະ ເນາະ ຫຼືເອົາດິນຖົມໄປທຳມະດາກ່ອນເນາະ. ໂດຍ. ຖ້າງົບມີກະ ຄ່ອຍວ່າກັນໃໝ່ອີກ ຄ່ອຍວ່າກັນໃໝ່ອີກເນາະ. ໂດຍ. ອັນນີ້ ອັນນ່າ ຊ່າງຄິດວ່າເທົ່າໃດນີ້? ເອົາ ຕັດສິນໃຈເບິ່ງ. 5 ລ້ານແລ້ວຫວາ? ຫຶ? ລຸງວ່າ 5 ລ້ານ. ໂອ້ ພີ່ນ້ອງເອີຍ 5 ລ້ານ ພີ່ນ້ອງ. ໂອ້ ແພງໄດ໋ນີ້ ພີ່ນ້ອງເນາະ. ແອ້ມອັນນີ້ເນາະ ເຮັດອັນນີ້ນີ້ ໃຫ້ມັນກອບມັນກົບເນາະ. 5 ລ້ານນີ້ມັນແພງໄປບໍ່ຊ່າງ? ຂໍລົດໄດ້ບໍ່ນີ້? ອໍ ລຸງບອກໃຫ້ລຸງເລີຍ ຫົວໜ້າລຸງເລີຍ ເອົາໃຫ້ ອັນນັ້ນນະ ເອົາໃຫ້ຄຸຍຊື່ໆນີ້. ໂອ້ ທາງລຸງນະ ລຸງນະ ເຂົາວ່າມົ້ງ 3 ລ້ານ 5 ວ່າຊີ້ ຫຼື 4 ລ້ານວ່າຊີ້. ລາວວ່າຂໍນຳ 4 ລ້ານ 5 ເອົາ ໄດ້ຢູ່ບໍ່? ສີ່ຫ້າ 4 ລ້ານ 5 ໂດຍ ບໍ່ໄດ້ດອກ ມົ້ງ 4 ລ້ານນີ້ ຊິໃຫ້ເຮັດໃຫ້ໄດ້ຢູ່ ໄດ້ຢູ່ເນາະ. ເຂົາວ່າມົ້ງ 4 ລ້ານເນາະ. ເຈົ້າຄິດເບິ່ງດູ ເຈົ້າຄິດໄລ່ມັນກໍບໍ່ໄດ້ເຫິງ ໃຊ້ເວລາ 3-4 ມື້ເນາະ ປະມານນັ້ນແຫຼະ. ກໍ 4 ລ້ານເນາະ. ໂອເຄ ໂອເຄບໍ່? ໂອເຄເນາະ. 4 ລ້ານ ພີ່ນ້ອງເອີຍ. ໂຕນີ້ເດີ ດຽວຊິ ອັນນ່າ ອະທິບາຍຊ່າງຟັງ. ໂຕນີ້ກະມຸງໃຫ້ມັນ ອັນນ່າ ສຸດເລີຍເນາະ ແອ້ມມັນສຸດເລີຍ ແລະເວລາແອ້ມຂຶ້ນມາຮອດນີ້ແຫຼະ ແລ້ວກະສຸດນີ້ ແລ້ວກະໃສ່ເປັນໄມ້ເສັ້ນເອົາ ນິ້ວສາມເສັ້ນເນາະ. ໂຕນີ້ຍິງເສັ້ນເລີຍ. ເອີ ໃສ່ໄມ້ເສັ້ນເລີຍ ຕັ້ງແຖວເລີຍ ຈັກແຖວ? ຮະ? ສຸດເລີຍບໍ່ທາງນັ້ນ? ເອົາໄມ້ເສັ້ນນອນຫັ້ນນະ ໄມ້ນອນ. ໂດຍໆ ອັນນີ້ກໍຄືກັນນີ້ ຄືກັນໝົດແລ້ວ. ໂຕນີ້ ອັນນ່າ ຮອດ ແອ້ມຮອດປານນີ້ແຫຼະ ໃສ່ຈັກສາມເສັ້ນນີ້ ປະມານອັນ 4 ນິ້ວ ຄວາມຫ່າງ ກັບໄມ້ເສັ້ນກໍໄດ້ ໄມ້ເສັ້ນທີ່ເຮົາສັ່ງມານີ້ ໄມ້ເສັ້ນນີ້ ອັດ ເພາະວ່າມັນເປັນ ເວລາເຮົາດັງໄຟ ເປັນຜິວ ເອີ ເປັນຜິວ ເວລາເຮົາດັງໄຟແຫຼະ ຄວັນມັນຊິອອກພຸ້ນ ລະບາຍທາງປ່ອງຢ້ຽມແດ່ ລະບາຍທາງນັ້ນແດ່ເນາະ. ໂອເຄບໍ່ເຈົ້າວ່າ? ປະມານນີ້ເນາະ ປະມານນີ້ແຫຼະ. ມັນກໍຊິແອ້ມບໍ່ຫຼາຍດອກ ຄືວ່າແຫຼະ ແອ້ມຂຶ້ນມາປະມານນີ້ແຫຼະ ນີ້ ແລ້ວກໍໃສ່ໄມ້ໜຶ່ງ ສອງ ສາມເສັ້ນ ພໍ ໃສ່ໄມ້ແບບໃດ ຕາມຢືນເອົານີ້ນະ. ບໍ່ ໄມ້ນອນເລີຍ. ນອນເລີຍບໍ່? ໂອເຄ ໂອເຄ. ໄມ້ດິ້ວນອນເອົາ ໄມ້ດິ້ວເນາະ. ກະບໍ່ແມ່ນດິ້ວແລ້ວ ກໍໄມ້ເສັ້ນໜ້າ 48 ໂຕໃຫຍ່ໆນີ້ແຫຼະ ນີ້. ແອ້ມເຄິ່ງໄປ ໃຫ້ຕະໜັງໄປເລີຍ. ເຂົ້າໃຈເຈ້. ປະມານເຄິ່ງໆ ຕະໜັງເຄິ່ງ ໃສ່ແບບນັ້ນແຫຼະ ເຂົ້າໃຈແລ້ວ. ເອີ ໜ້າຈະເຂົ້າໃຈແລ້ວ. ເຂົ້າໃຈເນາະ. ໂດຍ. ກະຊິປະມານນີ້ແຫຼະເນາະ. ເຮົາກະຊິມາໄລ່ເບິ່ງສັ່ງໄມ້ເນາະ ໄມ້ນີ້ 60 ໄມ້ເສັ້ນຈັກເສັ້ນລະປະມານ? ໄມ້ເສັ້ນ 60 ພໍບໍ່? ໄມ້ແປ້ນນີ້ ໄມ້ແປ້ນ 60 ແປ້ນແອ້ມ ແປ້ນແອ້ມ ໄມ້ 4 ແມັດ 60 ພໍບໍ່? ພໍແລ້ວ ໜ້າຈະພໍ 60 ພໍເນາະ. ພໍ. ແລະອັນ ເຈົ້າໄລ່ດູ ສ້າງອັນເສັ້ນນີ້ ແລ້ວກະທາງເທິງນຳແດ່ ໃຫ້ເຈົ້າໄລ່ເລີຍ ເຮົາຊິສັ່ງມາໃຫ້ມັນຖືກເລີຍ. ຈັກໂຕ? ສີ່ໂຕ ໂຕສີ່ 32 ມັນ 20 ໂຕທັງນີ້ ລວມໝົດ ລວມເບິດ 20 ໂຕ ແລ້ວກະໄມ້ເສັ້ນນຳເນາະ ໄມ້ເສັ້ນນຳ ປະມານ 20 ໂຕເນາະ ປະມານ 20 ເສັ້ນ. ໂອເຄ ເປັນ 30 ໂຕພໍແລ້ວ ໜ້າຈະ 30 30 30 ໄປເລີຍ 30 ເນາະ. ເອີ ສັ່ງເຜື່ອໄວ້ ຫຼືວ່າ 25 ບໍ່? ຢ້ານບໍ່ພໍ ມັນຍາກ. ເອົາສັ່ງເຜື່ອໄວ້ເນາະ. ອ່ະ ກະພໍດີ ແປ້ນ 60 ແຜ່ນ ໄມ້ເສັ້ນ 30 ໂຕເນາະ. ໂອເຄ. ເອົ້າ ອັນນ່າ ຂອບໃຈເດີຊ່າງ. ໂດຍ ກະນີ້ແຫຼະ ເຮົາກະຕັ້ງຈ້າງຕັ້ງວານຕັ້ງຫາແຫຼະ ໃນໃຈກະຢາກໄດ້ 3 ລ້ານ 5 ແລ້ວ ແຕ່ວ່າຂໍນຳ 4 ລ້ານແມ່ນບໍ່ນີ້? ໂດຍ ໂດຍ. ເອົ້າ ກະເຫັນໃຈພີ່ນ້ອງ ຈັກຊິເຮັດໃດ ຊ່າງເພິ່ນກະເຮັດເຮືອນນ້ອງໄກ່ທອງເນາະ ທຸ່ມເທຂະໜາດເນາະ. ໂດຍ. ທຸ່ມເທແຫຼະ. ມື້ນັ້ນກະແລ້ວແລ້ວ ແລ້ວແຫຼະ ຮຽບຮ້ອຍເນາະ ມອບງານແຫຼະເນາະ. ມອບງານແລ້ວມື້ວານນີ້. ເພິ່ນ ບ່າວພອນເພິ່ນວ່າຂຶ້ນເຮືອນມື້ໃດນະ ເພິ່ນກໍບອກຊ່າງຢູ່ບໍ່? ວັນພຸດລະວ່າ ວັນພຸດກັບມື້ອື່ນນີ້ ມື້ຮື ມື້ຮືນີ້ແຫຼະ ປະມານ ມື້ຮື ພີ່ນ້ອງເອີຍເນາະ. ທາງເຮືອນນ້ອງໄກ່ທອງກໍເສັດສິ້ນເປັນທີ່ຮຽບຮ້ອຍ ທາງຊ່າງ ຖືວ່າຊຸມເຈົ້າເຮັດດີເດ້ ຍອມຮັບ ແບບທຸ່ມເທຂະໜາດ ຂີ້ຝຸ່ນກໍຈົນບໍ່ໄດ້ປິດປາກເນາະ ບໍ່ໄດ້ ປໍ ຈົນບໍ່ໄດ້ສົນໃຈສຸຂະພາບເນາະ. ເຮັດໄວເດ້ ເຮັດໄວອີກ ພາສາໄດ້ໜຶ່ງ ພາສາ ເອີ ເອີ ທັງໃຫຍ່ທັງງາມເນາະ. ປໍ ເທົ່າເຮືອນແມ່ນນ້ອງໄກ່ທອງເນາະ. ພີ່ນ້ອງເອີຍ ນີ້ ສອງແມ່ລູກເພິ່ນກະດີໃຈແຫຼະ ຫົວຫຍຸ້ມໆຢູ່ເນາະ. ປະຕູອອກທາງນີ້ ອັນນີ້ປະຕູເນາະ ປະຕູໜ້າຕ່າງ. ເອີ ໜ້າຕ່າງ ແລ້ວປະຕູເຂົ້າທາງນີ້ບໍ່? ເອີ ປະຕູໃຫຍ່ເຂົ້າທາງນັ້ນຫະ. ແລ້ວທາງນີ້ບໍ່ມີບໍ່? ບໍ່ມີ ບໍ່ມີຕິ. ເອົາທາງນີ້ ວຽນ ເອີ ສອງ ກໍສາມຕົວນີ້ເຫລອ? ຮະ? ມັນໃຊ່ຊິຮອດສາມ ນັ້ນ ອັນນີ້ ອັນໜ້າຕ່າງ ໜ້າຕ່າງຕົວນັ້ນທາງໜຶ່ງ. ເອີ ທາງນີ້ບໍ່ມີ ເອີ ມີແຕ່ສອງລົມຊື່ໆ. ເອີ ສອງລົມດ້ານຫຼັງ. ແລ້ວ ເອີ ອັນນີ້ກໍແອ້ມໄປເລີຍ ແອ້ມໄປເລີຍ ສຸດເລີຍ. ອັນນີ້ກໍໃສ່ໄມ້ເສັ້ນເອົາຕົວນັ້ນເນາະ. ເອີ ໂດຍ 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 ໂອເຄ. ເອີ ແອ້ມຂຶ້ນມາແລ້ວກະ ອັນນ່າ ໃສ່ໄມ້ເສັ້ນເທິງໆ ປະມານສາມມັດ. ໄມ້ສາມເຕາະ ສາມທ່ອນ ພໍຄົນຍື່ນມືເຂົ້າບໍ່ໄດ້ຫັ້ນນະ. ໂອເຄ ເນາະ ເວລາເຮົາກະຕອກຕະປູລຽນ ແລ້ວກະຫ້ອຍໝໍ້ຫ້ອຍຫຍັງຫັ້ນນະ ແມ່ນບໍ່? ໂດຍ. ໝໍ້ແກງ ໝໍ້ກະເທາະກະທາ ເຮົາຫ້ອຍໄວ້ຢູ່ນີ້ເນາະ. ໂດຍ. ເຮັດຄົວກະອາດຊິດັງໄຟຢູ່ພຸ້ນກໍໄດ້ ໃຫ້ມັນລະບາຍອອກທາງພຸ້ນເນາະ ຫຼືວ່າທາງໃດກໍໄດ້ເນາະ. ພີ່ນ້ອງເອີຍ ດຽວຊິມາຖາມເພິ່ນກ່ອນວ່າ ເພິ່ນເຫັນດີນຳແນວໃດ ທາງເຈົ້າຂອງເຮືອນນີ້ນະ. ເອົາ ພີ່ນ້ອງເອີຍ ເຈົ້າຄິດວ່າຈັ່ງໃດ? ເຫັນດີ ເຮັດໄດ້ກໍເຫັນດີ ເນາະ. ເຫັນດີ. ຄັກບໍ່ແບບນີ້ ລະບາຍທາງນັ້ນເນາະ ເພື່ອລົມຜ່ານມາ ໂດຍ ເພື່ອລະບາຍຄວັນເນາະ. ໂດຍ. ເຮົາກໍຊິຈົ່ງປ່ອງລະບາຍປ່ອງອັນນັ້ນ ອາກາດອອກທາງເທິງນຳແດ່ ທັງສອງຂ້າງທາງດ້ານເນາະ. ໂດຍ. ທາງນີ້ປິດ ແຕ່ເຈົ້າຄິດວ່າຖ້າເຮັດປະຕູອີກຄັກບໍ່ຢູ່ນີ້? ຄັນເຮັດອັນນີ້ຄັກ. ຮະ ຫຼືວ່າຊິ ຂ້ອຍມັກອັນນີ້. ເຮັດປະຕູ ເຂົ້າໄປເລີຍ. ໂອ້ ແລ້ວວ່າປິດທາງນີ້ບໍ່? ປິດທາງນີ້ກໍໄດ້. ປິດທາງນີ້ແຫຼະ ໄຂປະຕູທາງນີ້ເນາະ. ຫຼືມັນກໍຕ້ອງໃສ່ສອງບານຕິ ຫຼືແນວໃດ? ກໍສອງບານຫັ້ນ ນີ້ນະ ນີ້ນະເນາະ. ອໍ ໂອ້ຍ ມັນກໍ ມັນກໍບໍ່ ມັນຊິເປັນບານປາຍ. ມັນໃສ່ຕົວດຽວແລ້ວ. ເອີ ໃສ່ບານດຽວແຫຼະເນາະ ເພາະວ່າ ຝົນຕົກກໍໄດ້. ເອີ ປະຕູເຂົ້າຈະໃສ່ທາງນີ້ ປະຕູເຂົ້າ. ເອີ ປະຕູເຂົ້າໃສ່ທາງນີ້ ແມ່ນ ປະຕູໃຫຍ່ທາງໜຶ່ງ ແລ້ວກໍອັນນັ້ນປະຕູບານໂປ່ງອ້ຽມ ແລ້ວກໍບານໂປ່ງອ້ຽມທາງນີ້ ກໍໂອເຄເນາະ ສ່ຳນັ້ນເນາະ. ແມ່ນ. ເຮົາວ່າເວລາທີ່ເຮົາເຂົ້າຫ້ອງນ້ຳວຽນເອົາກໍໄດ້ເນາະ. ແມ່ນ. ແຕ່ຄິດເຮົາວ່າຊິໃຫ້ປະຕູຫ້ອງນ້ຳຢູ່ຫັ້ນ ປົກກະຕິຈະໃຫ້ຫ້ອງນ້ຳຕິດກັບຕົວນີ້ ເຮົາເວົ້າຫັ້ນນະ ຕິດກັບຕົວນີ້ ແຕ່ວ່າທາງບ່າວພອນເພິ່ນຫຍັບອອກໄປຂ້າງນອກ ກໍເລີຍວ່າໃຫ້ເພິ່ນຫຍັບອອກໄປຂ້າງນອກ ແລ້ວກໍເລີຍເຮົາກໍຊິມາເຮັດຄົວອັດເອົາຢູ່ນີ້ເນາະ. ແມ່ນ. ແຕ່ກີ້ກໍ ໂອ້ ລ່ວງໃສ່ຫ້ອງນ້ຳເລີຍ ແລ້ວກໍໜຶ້ງເຂົ້າຢູ່ນີ້ນີ້ ຄາວນີ້ກໍໂອເຄເດ້ຫາ ແຕ່ກີ້ຫັ້ນນະ ເນາະ. ໂດຍ. ແຕ່ມັນກະເປັນໄປຕາມແຜນຂອງບ່າວພອນ ກະໃຫ້ເພິ່ນເຮັດໄປນະ ເຮົາກະ ໂດຍ ມອບອັນນ່າ ສົມທົບເຂົ້າໄປໃນສ່ວນຂອງອັນ ທາງອັນເງິນແມ່ຕູ້ອານົງເນາະ ແມ່ຕູ້ນົງທາງອັນ ແລ້ວກະພໍ່ຕູ້ຈັນຄຳບຸນເຮືອງເນາະ ເພິ່ນກະສົມທົບ ອັນນີ້ກະ 5 ລ້ານ ຊ່ວຍເຮັດອັນຫ້ອງນ້ຳ ພີ່ນ້ອງເອີຍ ເຈາະນ້ຳບາດານໃຫ້ເຈົ້າກະ 4 ລ້ານ 4 ລ້ານ 5 ເນາະ 4 ລ້ານ 7 ບໍ່ ຫຼື 4 ລ້ານ 5 4 ລ້ານ 7 4 ລ້ານ 5. ແມ່ນ. ນ້ຳບາດານກະພໍດີ ຫ້ວຍ ເກືອບ 10 ລ້ານຂອງທາງແມ່ຕູ້ອານົງເນາະ. ໂດຍ. ໄປຫາແມ່ຕູ້ເພິ່ນກະ ອັນນີ້ກະງົບປະມານຊິຖືກຢູ່ໝ່ອງ 10 ລ້ານ. ໂດຍ. ນະ ແຕ່ເຮົາຊິໄລ່ເບິ່ງຫັ້ນແຫຼະ ເຫຼືອສະເລ່ຍກະມັນບໍ່ພໍສ້າງ ເຮົາກະຊິເອົາອັນນ່າ ພູດຄຸຍກັບທາງອັນແມ່ຕູ້ເພິ່ນໃໝ່ອີກທີໜຶ່ງເດີ. ໂດຍ. ເປັນຈັ່ງໃດລະບັດນີ້? ດີໃຈ. ດີໃຈ. ໂດຍ. ກິນຫຍັງນະ? ກິນນ້ຳມະຂາມ. ຂົ້ວແລ້ວບໍ່? ຍັງ. ໂອ້ຍ ເຂົາວ່າຂົ້ວຊິກິນນຳຢູ່ເນາະ ກິນໃນ ອັນນີ້ເຂົາວ່າກິນໃນມະຂາມ ມັນບໍ່ບອກກັນ ຕົດເດ້ເຂົາວ່າ ຂົ້ວເລີຍເນາະ ຕົດທ້ອງເສຍ ຢ່າ ໂທມາຂົ້ວໄປ ມາຂົ້ວໄປ ນະ ມີໃຜ ບໍ່ມີໃຜ ແລ້ວຈະໄປໄດ້ນ້ຳມະຂາມມານີ້ຮະ ຍີເອົາບໍ່? ໂດຍ. ເຮົາໄປຫຼິ້ນເຮືອນ ແບບວ່າຫຼິ້ນແກ່ງມະຂາມນີ້ບໍ່? ຫຼິ້ນໝາກດີດ ມະຂາມນີ້. ໂອ້ ໃນເຮືອນເຮົານີ້. ໂດຍ. ສຸກແຫຼະ ໂອ້ ມະຂາມສຸກແລ້ວພີ່ນ້ອງເອີຍ ຍາມນີ້ເນາະ ຊ່ວງນີ້ມະຂາມກະຂາຍດີເດ້ເນາະ ຖ້າໃຜມີມະຂາມກະ ໂດຍ ໄດ້ຂາຍໃນຊ່ວງນີ້ເນາະ. ໂດຍ. ໂອ້ຍ ມະຂາມແຖວເຂດນີ້ຫຼາຍພີ່ນ້ອງເອີຍເນາະ ໃຜສົນໃຈແບບວ່າຢາກອັນມາຊື້ແຖວນີ້ກະໄດ້ພີ່ນ້ອງເອີຍ ລາຄາໂລເທົ່າໃດຊຸມື້ນີ້ມະຂາມ? ຄືວ່າໂລ 5,000 ບໍ່ຍາມ ຮະ? ແນວນີ້ໃດ? ໂລ 10 ໂລ 10 ພັນນີ້ບໍ່ມະຂາມ? ໂດຍ. ແມ່ນບໍ່? ແມ່ນ. ຄືວ່າໂລ 5 ໂລ 6 ຫວ່າງປີກາຍນີ້. ປີກາຍນີ້ກໍໂລ 10 ໂລ 10 ພັນ. ໂດຍ. ຕີເປັນເງິນກະໂລ ຫ້ວຍ ແພງຕົວນີ້ມະຂາມເນາະ. ບໍ່ແມ່ນໂລ 10 20 ບາດບໍ່ ຕີເປັນປະເທດໄທເນາະ. ແມ່ນ. ຕີເປັນເງິນໄທ. ແມ່ນ. ແພງເຕີບເດ້ມະຂາມກໍໄດ້ເນາະ. ແພງມະຂາມ. ອໍ ແກະອັນນັ້ນມັນຊື່ໆບໍ່? ແກະກາບມັນອອກ. ແກະກາບອອກເນາະ. ກາງມັນກໍເອົາອອກ ອັນນັ້ນເດ້. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍເນາະ ທັງອັນວາລາກະນີ້ແຫຼະ ກະມາອັບເດດ ແລ້ວກະມາໃຫ້ຊ່າງເພິ່ນປະມູນລາຄາ ພີ່ນ້ອງເອີຍ ກະຄືຢ່າງເຫັນນັ້ນແຫຼະເດີ. ໂດຍ. ລາຄາມັນກະ ເບິ່ງ ຖ້າເຮົາຊື້ໄມ້ຢູ່ 6 ລ້ານ ສົມມຸດວ່າຊື້ໄດ້ ແຕ່ມັນກໍຍັງຊິຂາດໂປ່ງອ້ຽມກັບປະຕູເນາະ. ໂດຍ. ປະຕູ ແລ້ວກໍຄ່າສ້າງອີກ ມັນຊິຖືກຢູ່ 10 ປາຍລ້ານໄດ໋ນີ້. ໂດຍ. ບໍ່ທຳມະດາໄດ໋ນີ້. ໂດຍ. ຖ້າລວມໆແລ້ວນີ້ເປັນເທົ່າໃດໝື່ນພຸ້ນນີ້? ແມ່ນ. 20,000 ແມ່ນ. 20,000 ກວ່າ. ໂດຍ. ຫັ້ນແຫຼະເນາະ. ປິດບານພ້ອມນີ້ເນາະ ປິດບານພ້ອມເລີຍ. ປິດບານປະຕູພ້ອມແຫຼະ. ໂອເຄ. ປິດບານປະຕູພ້ອມ. ສັ່ງມັນປະມານ 45 ຄູນ 100 ຄົບນະ ສອງວົງ ເນາະ. ໂດຍ. ເຈົ້າໄປສັ່ງກໍໄດ້ເດີ ສັ່ງ ສັ່ງອາຈານທະວອນນີ້ເດ້. ໂດຍ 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 ດຽວເຮົາກໍຊິໄປເບິ່ງນັ້ນແຫຼະ ບານປະຕູ ຖ້າວ່າຈົບຈາກນີ້ເນາະ. ໂດຍ ໃຫ້ມາຄົບກ່ອນ. ໃຫ້ໄມ້ມາກ່ອນເນາະ. ໂດຍ. ໃຫ້ໄມ້ເພິ່ນມາຄົບກ່ອນເນາະ ແລ້ວກໍຊ່າງມັນກໍຊິມາເຮັດເລີຍເນາະ ພີ່ນ້ອງ ແລ້ວກໍມາໃສ່ ບານ ປະມານ 3 ວັນເຮັດແລ້ວ. 3 ວັນເນາະ. ໄມ້ມາ 3 ວັນ. ມາຮອດຊ້ຳ ວັນດຽວ ສອງມື້ ສອງມື້ປະມານ. ເຮັດໄວນີ້ນະ ເຮັດໄວນະ ໄວເດ້ປະມານ. ໂອ້ ພີ່ນ້ອງເພິ່ນຊິເອົາໄວ ກາງຄືນກໍເຮັດເດ້ເນາະ. ບໍ່ແລ້ວ. ເຮັດໄວຂະໜາດ. ເອົ້າ ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍ ເຮົາກໍຊິໃຫ້ຊ່າງເພິ່ນໄປເຮັດວຽກເດີ. ໂອເຄ ຂອບໃຈເດີຊ່າງເດີ. ເອົາ ກັບກ່ອນກໍໄດ້ ຈະມີວຽກມີງານເນາະ. ທາງວາລາກໍຊິໄດ້ພູດຄຸຍກັບທາງແມ່ຄຳຕາເພີ່ມອີກເລັກໆນ້ອຍໆ ແລ້ວກໍຊິໄດ້ຂໍຕົວກັບກ່ອນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກະຄວາມຮູ້ສຶກເປັນຈັ່ງໃດ? ດີໃຈ. ດີໃຈຫຼາຍເນາະ. ໂດຍ. ເອົາ ສູ້ໆຕໍ່ໄປ ເຮົາກໍດີໃຈນຳຄືກັນເດີ. ໂດຍ ເນາະ ນີ້ແຫຼະພີ່ນ້ອງ ອັນນ່າ ຊຸມເພິ່ນກະຄືວ່າແຫຼະພີ່ນ້ອງ ຈັກຊິເຮັດຈັ່ງໃດ ມັນບໍ່ມີເງິນມີຄຳຊິສືບຕໍ່ເນາະ ກະສ່ຳທີ່ວ່າເຮົາຊ່ອຍໄປຊີ້ແຫຼະ ເພິ່ນກະຢູ່ເລີເຄີຢູ່ວ່າຊີ້ເນາະ. ໂດຍ. ແລກໆກະຈຸດບໍ່ກ້າເອົາໄຟເຂົ້າມາດັງ. ໂດຍ. ຢ້ານມັນດຳ. ແມ່ນ. ຢ້ານສັງກະສີເປື່ອຍ. ແມ່ນ. ແລ້ວກໍຈຳເປັນຕ້ອງດັງແລ້ວບັດນີ້ ໜ້າຝົນເດີ. ໂດຍ. ດັງໃສ່ຢູ່ນີ້ນີ້ ກະມັນ ຄວັນມັນກໍຊິດຳແດ່ແຫຼະ ສັງກະສີເນາະ. ແມ່ນ ດຳ. ຢ້ານສີເຮືອນດຳອີກເນາະ. ແມ່ນ. ເປັນຫ່ວງນຳແດ່ແມ່ນບໍ່? ໂອ້ ວ້າວ. ເຮືອນບັກງາມເນາະ. ໃຫ້ດຳ. ເຮືອນບັກງາມ ຢ້ານມັນເສຍເດ້ເນາະ. ແມ່ນ. ພີ່ນ້ອງເອີຍ ຢ້ານມັນເປື້ອນມັນເປິພຸ້ນນະ ຢ້ານມັນເສຍ ຄືມັນດຳຫັ້ນແຫຼະ. ເປື້ອນອັນນີ້ນະ. ເອົ້າ ບັດນີ້ກະຕ້ອງຂອບບຸນຂອບຄຸນທາງແມ່ຕູ້ເພິ່ນ ພີ່ນ້ອງເອີຍ ທາງວາລາກໍບໍ່ຮູ້ຊິເຮັດຈັ່ງໃດເນາະ. ເອົ້າ ໂອເຄ ພີ່ນ້ອງເອີຍ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນເດີ. ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ. ໂດຍ. ມາພາຊ່າງມາເບິ່ງລາຄາ ແລ້ວກະມາໃຫ້ເພິ່ນຄິດໄລ່ໄມ້ເນາະ ວ່າຈຳນວນໄມ້ເທົ່າໃດເທົ່າໃດເນາະ ພີ່ນ້ອງເນາະ. ເອົ້າ ໂດຍ ກະສ່ຳທີ່ເຮົາເວົ້າໄປໃນຄລິບຫັ້ນແຫຼະ ພີ່ນ້ອງເນາະ. ທາງວາລາກໍຊິໄດ້ສັ່ງໄມ້ ແລ້ວກະໄມ້ມາກໍໃຫ້ເພິ່ນມາເຮັດເລີຍເນາະ. ໂອເຄເນາະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະຕ້ອງຂອບບຸນຂອບຄຸນທາງອັນແມ່ຕູ້ເພິ່ນ ພີ່ນ້ອງເອີຍ ຜູ້ທີ່ຊ່ວຍເຫຼືອໃນ ຄຸນຂອງແມ່ຕູ້. ໂດຍ. ຄວາມເຈັບຢ່າໃຫ້ເພິ່ນໄດ້ເດີ ຄວາມໄຂ້ຢ່າໃຫ້ເພິ່ນມີ ໃຫ້ຄວາມຂວັນຍືນ. ໂດຍ ສາທຸເນາະ. ທາງວາລາກໍບໍ່ມີຫຍັງຊິຕອບບຸນແທນຄຸນເພິ່ນຄືກັນ ພີ່ນ້ອງເອີຍ. ທາງແມ່ຕູ້ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຫາຍເຈັບຫາຍໄຂ້ຫາຍພະຍາດໂລຄາ ພີ່ນ້ອງ ເຈັບໃນຖອນນອກ ເຈັບນອກຖອນໜີ ພີ່ນ້ອງເອີຍ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ເນື່ອງໃນເທດສະການປີໃໝ່ຊິມາຮອດນີ້ນະ ຂໍໃຫ້ເພິ່ນເຈີແຕ່ສິ່ງໃໝ່ໆເນາະ ໄດ້ຊີວິດໃໝ່ເນາະ ກັບມາເນາະ. ຂໍໃຫ້ອັນຄຸນພະຄຸນເຈົ້າ ສິ່ງສັກສິດທັງຫຼາຍທັງປວງເນາະ ໂປດ ອັນນ່າ ໄປດູແລຄຸ້ມຄອງຮັກສາທາງແມ່ຕູ້ເພິ່ນເນາະ. ເພິ່ນກະບໍ່ຄ່ອຍຢູ່ດີມີແຮງປານໃດ ພີ່ນ້ອງເນາະ. ຂໍໃຫ້ບຸນກຸສົນທີ່ເພິ່ນສ້າງນີ້ ອັນນ່າ ມາທັງຫຼາຍເນາະ ພີ່ນ້ອງ ມາປົກປ້ອງຮັກສາໃຫ້ເພິ່ນ ໃຫ້ເພິ່ນຫາຍ ໂຜດເປົ່າໃຫ້ເພິ່ນຫາຍເນາະ ບັນດານໃຫ້ໂລກໄພໄຂ້ເຈັບທີ່ເພິ່ນເປັນຢູ່ ຂໍໃຫ້ຫາຍເຈັບຫາຍໄຂ້ນີ້ແຫຼະ ພີ່ນ້ອງເອີຍ ຫາຍພະຍາດໂລຄາເດີ. ເອົ້າ ສາທຸ ພີ່ນ້ອງເອີຍ ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນຄືກັນເນາະ ກະມີແຕ່ຄຳອວຍໄຊໃຫ້ພອນເດີ ທາງແມ່ຕູ້ເນາະ. ກະໃຫ້ແມ່ຕູ້ຫາຍຈາກພະຍາດພະເຍົາທີ່ເປັນຢູ່ເນາະ ໃຫ້ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງ ທານໄປແລ້ວໄຫຼຄືນມາຄືເກົ່າເດີ ທານມື້ເຊົ້າໄຫຼເຂົ້າມື້ແລງ ແລະກະເງິນທີ່ເພິ່ນທານໄປ ກໍຂໍໃຫ້ເປັນເງິນແກ້ວເງິນທິບເນາະ ໝູນກັບມາຄືນເປັນໝື່ນເທົ່າ ແສນເທົ່າ ລ້ານລ້ານເທົ່າເດີ ເປັນມະຫາເສດຖີເນາະ. ໂອເຄ ພີ່ນ້ອງເອີຍ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍເນາະ. ຄລິບນີ້ຂໍກະຊິໄດ້ຈົບລົງກ່ອນ. ເອົ້າ ໂອເຄ ພໍ້ກັນໃໝ່ອີກຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ພໍ້ກັນໃໝ່ ບາຍບາຍ.